ເຈົ້າເມືອງວາປີ ໄດ້ລົງເຄື່ອນໄຫວຊຸກຍູ້ແຫຼ່ງທ່ອງທ່ຽວປາກເຊດ ເພື່ອກຽມຕ້ອນຮັບບຸນປີໃໝ່ລາວທີ່ຈະມາເຖິງນີ້. ເຈົ້າ. ເຊິ່ງສະຖານທີ່ມີຄວາມອຸດົມສົມບູນທາງດ້ານທຳມະຊາດ, ເໝາະແກ່ການພັກຜ່ອນ, ຫຼິ້ນນ້ຳ, ກິນເຂົ້າປ່າ ແລະ ອາກາດມີຄວາມສົດຊື່ນ. ທ່ານ ບຸນຍູ້ ຈັນທະລັງສີ ເຈົ້າເມືອງວາປີ ພ້ອມດ້ວຍຄະນະ ລົງເຄື່ອນໄຫວຊຸກຍູ້ຢູ່ແຫຼ່ງທ່ອງທ່ຽວປາກເຊດ ເມືອງວາປີ ພ້ອມທັງຮັບຟັງແນວຄວາມຄິດໃນການຈັດສັນແຫຼ່ງທ່ອງທ່ຽວປາກເຊດ ເພື່ອຕ້ອນຮັບເທດສະການປີໃໝ່ລາວ ພ.ສ. 2568 ທີ່ຈະມາໃນມໍ່ໆນີ້, ແນໃສ່ອຳນວຍຄວາມສະດວກ, ຄວາມປອດໄພ ແລະ ຮັບປະກັນການມາທ່ອງທ່ຽວໃຫ້ໄດ້ບັນຍາກາດ, ຄວາມມ່ວນຊື່ນ ແລະ ຮັກສາໄດ້ດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ການລົງເຄື່ອນໄຫວຄັ້ງນີ້ແມ່ນໄດ້ຕິດຕາມເບິ່ງການກະກຽມຈັດສັນສະຖານທີ່ຕ່າງໆ, ຈຸດໃຫ້ການບໍລິການ, ບ່ອນນັ່ງຫຼິ້ນ, ບ່ອນຫຼິ້ນນ້ຳ, ສະຖານທີ່ຂາຍເຄື່ອງ ແລະ ຈຸດບໍລິການດ້ານອື່ນໆ ເພື່ອໃຫ້ມີຄວາມເປັນລະບຽບ, ສະດວກສະບາຍ ແລະ ສວຍງາມ. ນອກຈາກນັ້ນ, ຜູ້ປະກອບການຍັງໄດ້ປະດັບປະດາ ເອຍ້ອງສະຖານທີ່ໃຫ້ມີຄວາມສວຍງາມຕື່ມອີກ ເພື່ອຕ້ອນຮັບນັກທ່ອງທ່ຽວທີ່ຈະມາທ່ຽວໃນໄລຍະບຸນປີໃໝ່ລາວ. ແຫຼ່ງທ່ອງທ່ຽວປາກເຊດ ເມືອງວາປີ ເປັນແຫຼ່ງທ່ອງທ່ຽວແຫ່ງໜຶ່ງທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງແຂວງ, ໂດຍສະເພາະໃນໄລຍະວັນສຳຄັນຕ່າງໆ ມີນັກທ່ອງທ່ຽວເຂົ້າມາທ່ຽວຊົມ, ພັກຜ່ອນກັບຄອບຄົວ, ໝູ່ເພື່ອນເປັນຈຳນວນຫຼວງຫຼາຍ, ເປັນຕົ້ນແມ່ນໄລຍະບຸນປີໃໝ່ລາວ, ເນື່ອງຈາກມີຄວາມອຸດົມສົມບູນທາງທຳມະຊາດ, ເໝາະແກ່ການພັກຜ່ອນ, ຫຼິ້ນນ້ຳ, ກິນເຂົ້າປ່າ ແລະ ອາກາດມີຄວາມສົດຊື່ນ, ເຊິ່ງຫ່າງຈາກເທດສະບານເມືອງວາປີປະມານ 5 ກິໂລແມັດ, ເສັ້ນທາງເຂົ້າເຖິງສະດວກສະບາຍ. ໃນໂອກາດດັ່ງກ່າວ, ການນຳເມືອງໄດ້ມີຄຳເຫັນແລກປ່ຽນກັບຜູ້ປະກອບການ, ໂດຍເນັ້ນໃຫ້ເອົາໃຈໃສ່ຕໍ່ກັບການຮັກສາຄວາມປອດໄພຂອງນັກທ່ອງທ່ຽວ ທາງດ້ານຊີວິດ ແລະ ຊັບສິນ, ເພີ່ມທະວີເອົາໃຈໃສ່ຕໍ່ກັບການສະເຫຼີມສະຫຼອງປີໃໝ່ລາວ, ຮັກສາໄດ້ວັດທະນະທຳອັນດີງາມຂອງຊາດ, ການຄົບງັນມ່ວນຊື່ນໃຫ້ມີຄວາມເໝາະສົມ ແລະ ສອດຄ່ອງຕາມລະບຽບການ, ໂດຍສະເພາະກົດໝາຍວ່າດ້ວຍສິລະປະການສະແດງ, ພ້ອມທັງຊຸກຍູ້ໃຫ້ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງ ສົມທົບກັບຜູ້ປະກອບການ ສ້າງໃຫ້ມີຫຼາຍກິດຈະກຳ, ຖືສຳຄັນຂອດບໍລິການໃຫ້ເໝາະສົມ ແລະ ຕິດພັນກັບການຮັກສາສິ່ງແວດລ້ອມ, ຮັກສາໄດ້ຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສ້າງຄວາມປະທັບໃຈໃຫ້ນັກທ່ອງທ່ຽວ ແລະ ດ້ານຄ່າບໍລິການຕ່າງໆ ກໍໃຫ້ມີຄວາມເໝາະສົມກັບສະພາບຄວາມເປັນຈິງ, ເພື່ອຮັບປະກັນການທ່ອງທ່ຽວມີຄວາມສະຫງົບປອດໄພ, ມ່ວນຊື່ນໃນການທ່ອງທ່ຽວງານບຸນປີໃໝ່ລາວ ພ.ສ. 2568.